ປີດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ພິທີເປີດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນວັນທີ 10 ພະຈິກ 2025 ທີ່ສະໜາມກິລາຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ. ມີທ່ານ ທອງສະລິດ ມັງມໍເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ມີຄະນະນຳສູນກາງ, ຄະນະນຳຂັ້ນນະຄອນຫຼວງວຽງຈັນ, ເລຂາ ຮອງເລຂາຊາວໜຸ່ມ 17 ແຂວງ, ຫົກກະຊວງແຮກສ່ຽວ, ຄະນະນຳຜູ້ຮັບຜິດຊອບເຍົາວະຊົນ ແລະ ເຍົາວະຊົນເຂົ້າຮ່ວມ. ງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງນີ້ ໄດ້ໄຂຂຶ້ນໃນທ່າມກາງທີ່ທົ່ວພັກ, ທົ່ວກຳລັງປະກອບອາວຸດ, ທົ່ວປວງຊົນພວມອອກແຮງງານຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກຢ່າງເປັນຂະບວນການຟົດຟື້ນ. ເວົ້າລວມ, ເວົ້າສະເພາະ, ພະນັກງານສະມາຊິກພັກ, ຊາວໜຸ່ມໄວໜຸ່ມ, ເຍົາວະຊົນທົ່ວນະຄອນຫຼວງ ໄດ້ສຸມໃສ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກ ນວ. ທັງນີ້ກໍແມ່ນການສ້າງຂະບວນການຄຳນັບຮັບຕ້ອນສາມວັນປະຫວັດສາດຂອງພັກ ຄື ວັນສ້າງຕັ້ງກອງເຍົາວະຊົນທັນວາຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ງານພົບປະຕັ້ງຄ້າຍເຍົາວະຊົນທັນວາຄັ້ງນີ້ ປຽບດັ່ງບຸນປາງໃຫຍ່ ແລະ ທັງເປັນການເສີມຂະຫຍາຍຍົກສູງບົດບາດການນຳ ແລະ ເຄື່ອນໄຫວການຈັດຕັ້ງຊາວໜຸ່ມເຍົາວະຊົນທັນວາ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງທາງການ, ເນື້ອໃນ, ວິທີການ, ຮູບການສຶກສາອົບຮົມຊາວໜຸ່ມເຍົາວະຊົນ. ໃນງານດັ່ງກ່າວໄດ້ເອົາຕົວແທນຫຼານນ້ອຍເຍົາວະຊົນທັນວາໃນຂອບເຂດທົ່ວປະເທດ ແລະ ກ້ອນກຳມະຊົນຕ່າງໆເຂົ້າຮ່ວມ, ປະກອບມີຫຼາກຫຼາຍກິດຈະກຳ, ຄາດຄະເນຜູ້ເຂົ້າຮ່ວມໃນງານທັງໝົດ 2,000 ກວ່າຄົນ, ຍິງ 1,000 ກວ່າຄົນ. ຈຸດປະສົງໃນການຈັດງານເພື່ອຝຶກຝົນຫຼໍ່ຫຼອມເຍົາວະຊົນທັນວາ ໃຫ້ກາຍເປັນກຳລັງທີ່ເຂັ້ມແຂງຂອງປະເທດຊາດ, ກາຍເປັນກຳລັງຜູ້ສືບທອດ, ເສີມຂະຫຍາຍມູນເຊື້ອອັນດີງາມຂອງບັນພະບຸລຸດ ເພື່ອປະກອບສ່ວນສະຕິປັນຍາເຫື່ອແຮງຂອງຕົນ ເຂົ້າໃນພາລະກິດປົກປັກຮັກສາ, ສ້າງສາພັດທະນາ ໃຫ້ກາຍເປັນລູກຮັກຫຼານແພງຂອງພໍ່ແມ່, ເປັນນັກຮຽນດີຂອງຄູອາຈານ, ເປັນຊາວໜຸ່ມທີ່ດີໃນອະນາຄົດ, ກາຍເປັນຜູ້ສືບທອດທີ່ດີຂອງພັກລັດ, ເປັນພົນລະເມືອງດີຂອງປະເທດຊາດ, ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມຕາມອຸດົມການຂອງພັກທີ່ກຳນົດໄວ້.